ນັກວິຊາການ, ນັກຄົ້ນຄວ້າ, ຜູ້ຊ່ຽວຊານ ໄດ້ຮ່ວມກັນແລກປ່ຽນບົດຮຽນທາງດ້ານເພດສຶກສາ ເພື່ອເປັນການເພີ່ມຄວາມເຂົ້າໃຈໃນການຫັນປ່ຽນທາງສັງຄົມ, ຄວາມສະເໝີພາບ ແລະ ການພັດທະນາແບບມີສ່ວນຮ່ວມ. ສູນເພດພາວະສຶກສາ ຄະນະວິທະຍາສາດສັງຄົມ ມະຫາວິທະຍາໄລແຫ່ງຊາດ ໄດ້ຮ່ວມກັບສະມາຄົມການສຶກສາຍີ່ປຸ່ນໃນອາຊີຕາເວັນອອກສຽງໃຕ້ ແລະ ສະຖາບັນຄູ່ຮ່ວມຕ່າງໆໃນທົ່ວພາກພື້ນ ໄດ້ຈັດກອງປະຊຸມສາກົນຄັ້ງທີ 9 ເພື່ອຮ່ວມມືກັນແລກປ່ຽນວິຊາການໃນຫົວຂໍ້ ມຸມມອງດ້ານເພດພາວະໃນອາຊີຕາເວັນອອກສຽງໃຕ້ ແລະ ຍີ່ປຸ່ນ ອະດີດ ແລະ ອະນາຄົດ, ໂດຍມີທ່ານສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ມະຫາວິທະຍາໄລແຫ່ງຊາດ, ທ່ານ ສຸໂຕມຸ ໂຄອິຊຸມິ ເອກອັກຄະລາຊະທູດແຫ່ງປະເທດຍີ່ປຸ່ນ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ດຳເນີນເປັນເວລາ 3 ວັນ ຄືນັບຕັ້ງແຕ່ວັນທີ 10 ຈົນໄປເຖິງວັນທີ 12 ທັນວາ 2025 ໂດຍມີການບັນຍາຍທາງດ້ານວິຊາການທີ່ສຳຄັນຕ່າງໆ ໂດຍນັກວິຊາການທີ່ມີຊື່ສຽງຈາກຍີ່ປຸ່ນ ແລະ ລາວ, ມີການສົນທະນາກຸ່ມ, ກອງປະຊຸມສຳມະນາທາງດ້ານວິຊາການ ແລະ ກິດຈະກຳແລກປ່ຽນວັດທະນະທຳ, ກອງປະຊຸມສຳມະນານັກສຶກສາປະລິນຍາໂທ, ປະລິນຍາເອກ, ເຊິ່ງເປັນເວທີໃຫ້ນັກວິຊາການຮຸ່ນໃໝ່ໄດ້ນຳສະເໜີຜົນງານການຄົ້ນຄວ້າກ່ຽວກັບວຽກງານແມ່ຍິງ ແລະ ເພດພາວະ, ບົດບາດຂອງແມ່ຍິງ, ການເປັນຕົວແທນທາງດ້ານວັດທະນະທຳ ແລະ ການສ້າງຄວາມເຂັ້ມແຂງໃນລະດັບນານາຊາດ ແລະ ມີການສະແດງດົນຕີແຄນລາວຂອງແມ່ຍິງ ເປັນສັນຍະລັກເຖິງການຮ່ວມມື ແລະ ສາຍສຳພັນທາງດ້ານວັດທະນະທຳລະຫວ່າງລາວ ແລະ ຍີ່ປຸ່ນ. ໃນໂອກາດຂອງການພົວພັນດ້ານການທູດລະຫວ່າງລາວ ແລະ ຍີ່ປຸ່ນຄົບຮອບ 70 ປີ. ພ້ອມກັນນີ້ຍັງມີກອງປະຊຸມຍ່ອຍເພື່ອສືບຕໍ່ໃນການສຳຫຼວດຫົວຂໍ້ຕ່າງໆທີ່ຫຼາກຫຼາຍ ເປັນຕົ້ນແມ່ນຄວາມຫຼາກຫຼາຍທາງດ້ານເພດພາວະ, ແຮງງານເຄື່ອນຍ້າຍ, ການທູດວັດທະນະທຳ, ເຕັກໂນໂລຊີ, ຄວາມຍືນຍົງ, ການສຶກສາ, ການແລກປ່ຽນພາສາ, ໄພພິບັດ, ຂະບວນການທາງສັງຄົມ, ປະຫວັດສາດ ແລະ ກອງປະຊຸມສຳມະນາການຮ່ວມມືພິເສດລາວ-ຍີ່ປຸ່ນ, ໂດຍເນັ້ນໃສ່ຂໍ້ລິເລີ່ມທາງດ້ານວິຊາການຮ່ວມກັນ, ຫຼັກໄຊທາງດ້ານການທູດ ແລະ ການຮ່ວມມືຢ່າງຕໍ່ເນື່ອງລະຫວ່າງມະຫາວິທະຍາໄລແຫ່ງຊາດ ແລະ ສະຖາບັນຕ່າງໆຂອງຍີ່ປຸ່ນ ທີ່ສະທ້ອນໃຫ້ເຫັນເຖິງຄວາມສົນໃຈຂອງພາກພື້ນທີ່ເພີ່ມຂຶ້ນໃນດ້ານການຫັນປ່ຽນທາງສັງຄົມ, ຄວາມສະເໝີພາບ ແລະ ການພັດທະນາແບບມີສ່ວນຮ່ວມ.